ມາກິນເຂົ້າທ່ຽງນຳກັນເດີພີ່ນ້ອງ. ມື້ນີ້ລູກສາວຈິມາຫາ, ຕອນແລກກໍວ່າຈິມາຫາມື້ອື່ນ, ແຕ່ວ່າກໍເລີຍປ່ຽນໃຈ ເພາະວ່າມື້ອື່ນນີ້ຝົນຕົກ, ນາງກໍເລີຍບໍ່ມາພີ່ນ້ອງ, ນາງກໍເລີຍມາມື້ນີ້. ແຕ່ວ່າຂ້ອຍນີ້ຕິ ຂ້ອຍຕັ້ງໃຈວ່າຈິໄປຊື້ມື້ອື່ນເຊົ້າເນາະ, ວັນເສົາຫັ້ນນະ, ຊຸບເປີມາເກັດເຂົາເຈົ້າເປີດ, ຈິໄປຊື້ອາຫານທະລົງທະເລຈັ່ງຊີ້ນະ, ຈິໄປຊື້ຂອງທີ່ແບບວ່າລູກສາວມັກກິນວ່າຊັ້ນຊະ. ບາດນີ້ປ່ຽນໃຈມາກະທັນຫັນ, ກໍເລີຍແບບວ່າກິນໃນຂອງທີ່ມີໃນຕູ້ເຢັນໄປກ່ອນ. ມື້ນີ້ກໍເລີຍຈິແບບວ່າມາຮອດປີກໄກ່ ແລ້ວກໍນ່ອງໄກ່ພີ່ນ້ອງ, ແລ້ວກໍຈະມີສະຫຼັດ, ມີສະຫຼັດອັນໃສ່ຄົງໃສ່ໄຂ່, ໃສ່ໄຂ່ຕົ້ມວ່າຊັ້ນຊະ, ແລ້ວກໍໃສ່ອັນຫົວຫອມໃຫຍ່, ແລ້ວກະຈະມີບັກກອກນຳ ຫຼືວ່າອາເຊຕູນາຫັ້ນແຫຼະພີ່ນ້ອງ. ມື້ນີ້ບໍ່ມີອັນປາທູນາ, ຄົ້ນຫາປາທູນາ, ປາທູນາໝົດ. ແລ້ວອັນນີ້ກໍຈະເປັນເຫັດເດີ, ເຫັດທີ່ວ່າຂ້ອຍຫັ່ນໄວ້ກັບກະທຽມ ແລ້ວກະເນື້ອໄກ່ງວງ ແລ້ວກະເປັນຜັກຊີ ຫຼືວ່າຫອມປ້ອມພີ່ນ້ອງ. ຂ້ອຍກະຈະມາຜັດເຮັດສະປາເກັດຕີນຳ, ສະປາເກັດຕີຄາໂບນາຣາ. ມີຫຍັງກະກິນກັນໄປກ່ອນພີ່ນ້ອງ, ມາສຸກເສີນກະຫັນໆແບບນີ້ ໄປຫາຊື້ໃສກະບໍ່ໄດ້ເດ້. ເພາະວ່າມື້ນີ້ກະຄືວ່າຫັ້ນແຫຼະ ເປັນວັນແຮງງານ, ຢູ່ໃສເຂົາເຈົ້າກະຢຸດກະປິດໝົດ. ເອົາໄວ້ລອບໜ້າ, ລູກສາວກະບອກບໍ່ເປັນຫຍັງດອກແມ່, ມີຫຍັງກະກິນກັນໄປ. ດີແຕ່ວ່າລູກສາວກະບໍ່ຫຍຸ້ງບໍ່ຍາກເນາະ. ກະປ່ຽນໃຈມາກະທັນຫັນພີ່ນ້ອງ, ມັນຊິໄປຫາຊື້ໃສມັນກະບໍ່ໄດ້ແລ້ວ, ເພາະວ່າວັນແຮງງານຢູ່ພີ້ເຂົາເຈົ້າປິດໝົດທຸກສິ່ງທຸກຢ່າງກໍ, ແຕ່ວ່າເຮັດອອກມາກະໜ້າຈະແຊບຢູ່ດອກພີ່ນ້ອງ.